ມັນບໍ່ໄດ້ງ່າຍ. ຖ່າຍໄກເຫັນດີບໍ່? ໜ້າຂ້ອຍຫັ້ນບໍ່ເອົາປານໃດນະ. ມັນຈະຖ່າຍຂ້ອຍເຮັດກິນນີ້ ຖ່າຍອັນນີ້ ນີ້ ນີ້ ຂ້ອຍລຽນໄວ້ນີ້. ມື້ນີ້ເຮັດຊຳມູຊານີ້ ເພື່ອຊິແລ້ວ ໄດ້ຈັກນາທີແນ່ນອນເນາະ. ພັບເຄິ່ງແບບນີ້ ເຮັດເປັນໂຈກແບບນີ້ ນີ້ ໃຜເຂົາກໍເຮັດເປັນນະ ລູກຂ້ອຍກໍຍັງເຮັດເປັນ. ເລື່ອງແຊບມັນກໍແຊບນຳອັນໄສ້ທີ່ເຈົ້າເຮັດ ຝັກທີ່ເຈົ້າເຮັດຫັ້ນລະ. ຄັນເຈົ້າເຮັດຂົ້ວມັນແຊບ ຝັກ ແລ້ວກະຫໍ່ງາມ ໄປທອດບໍ່ໃຫ້ນ້ຳມັນເຂົ້າ. ຈັກນາທີນະ ເຮັດປະມານ 5 ນາທີຫັ້ນໄປ ແລ້ວກໍຈັ່ງທອດ. ມື້ນີ້ຄັນບໍ່ທອດ ມື້ນີ້ບໍ່ທັນ ຈະທອດມື້ອື່ນກໍໄດ້. ທອດມື້ອື່ນມັນຈຶ່ງແຊບ ເຂົາມາໄດ້ກິນທອດຮ້ອນໆ. ຄັນທອດມື້ນີ້ ມື້ອື່ນກໍຕ້ອງໄດ້ເອົາມາອຸ່ນ. ເຂົາບໍ່ຢາກອຸ່ນ ເຮັດຖ້າທອດມື້ອື່ນ ເຮັດແລ້ວກໍຫໍ່ມາແຜ່ປົກໄວ້. ກະບິດເປັນໂປສ ໄດ້ຢູ່ບໍ່? ອາໄສເຈົ້າຖ່າຍເຫັນ ແຜ່ນນີ້ ຕ້ອງມາຕັດເຄິ່ງ. ອັນນີ້ຊື້ແຜ່ນໃຫຍ່ ຕັບໜຶ່ງມີ 30 30 ຕັດເຄິ່ງກໍເປັນ 60. ເຮັດຊຳມູຊາ ແຕ່ວ່າສູດຂອງຄົນລະສູດ. ບາງຄົນເຂົາກະບໍ່ໄດ້ໃສ່ຫົວແຫ້ວ ຂ້ອຍລະມັກແຊບໃສ່ຫົວແຫ້ວ ມັນກອບ. ມັນຊິມີຊີ້ນໝູບົດ ຫົວແຫ້ວສັບນ້ອຍໆ ຜັກບົວບົດ ຜັກບົວຊອຍເອົາກໍໄດ້ ມັນຈັ່ງແຊບ. ກໍມີໝາກຖົ່ວຂຽວ ໝາກຖົ່ວອັນ ປຸຕິປົວ ໝາກຖົ່ວຂຽວ ໝາກຖົ່ວລັນເຕົາຫັ້ນລະ ໃນໝາກຖົ່ວຂຽວວ່າຊັ້ນຊະ ໃນໝາກຖົ່ວລັນເຕົາ. ອັນນີ້ມັນຈະເປັນນ້ຳ ເພາະວ່າມັນຂອງຂ້ອຍໃສ່ກົງເຊໄວ້ນະ ໃສ່ແປ້ງໃສ່ໜ້ອຍໜຶ່ງ ບໍ່ໃຫ້ມັນເປັນນ້ຳ. ນີ້ ຊິໄດ້ບໍ່ 30 ຫົວຂະໜາດ. ເພາະວ່າເຮັດປາໄວ້ມື້ນັ້ນ ມັນເຫຼືອແລ້ວໃສ່ກົງເຊໄວ້ ບາດນີ້ລະກະເອົາມາຫໍ່ໃໝ່ລະທອດກິນ. ຊຸດນີ້ມັນຄືຊິທອດມື້ອື່ນ ກັບຕອນແລງມັນທອດ ມັນຊິປາໄວ້ດົນໄດ້ບໍ່ ມັນເປັນຈັ່ງໃດ? ນີ້ເຮັດເປັນຈອກ. ຈັກນາທີເດ ເຈົ້າກໍກຸບເປຕົວະ ຊິໄດ້ໃຫ້ຂ້ອຍບອກ ແມ່ນບໍ່ ເຈົ້າກໍດີ. ກັບ ມັນຫຼາຍນາທີແລ້ວກໍຢ່າ ພໍແລ້ວ. ເຂົາກໍເຫັນວິທີເຮັດແລ້ວ. ເອົາມາຖ່າຍໃກ້ໆເບິ່ງ ອັນເວລາມັນລຽນໄວ້ນີ້. ຖ່າຍໃຫ້ເຂົາເບິ່ງ ລູກຫຼານຜູ້ເຂົາເຮັດບໍ່ເປັນ ສອນເຂົາ. ເປັນຢູ່ດອກ ລູກຂ້ອຍກໍໄດ້. ກໍພັບໄປໃນນີ້ ພັບໄປໃນນີ້ ແໜ້ນໆ ບໍ່ໃຫ້ນ້ຳເຂົ້າ. ຖ້ານ້ຳມັນເຂົ້າແລ້ວ ນ້ຳມັນເຂົ້າແລ້ວມັນບໍ່ໄດ້ ມັນບໍ່ແຊບ ມັນຊິມີນ້ຳມັນ ມັນຊິເອືອບນ້ຳມັນ.